ກະສຸກສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວໄຊຍາກະພາທຸກຄົນເນາະ ໄປໂຮງບານມຸກດາຫານເນາະ ເພາະວ່າລູກບໍ່ສະບາຍເນາະທຸກຄົນ. ບາງຄົນກະຊິຖາມວ່າເປັນຫຍັງຄືບໍ່ຮັກສາຢູ່ລາວເນາະ. ອັນນີ້ກະມີຫຼາຍປັດໄຈເນາະ ຊິມາເລົ່າສູ່ຟັງເນາະທຸກຄົນ. ຕອນນີ້ເຮົາຮອດດ່ານລາວແລ້ວເນາະທຸກຄົນເນາະ, ເຮົາກໍຈະລົງໄປຈ້ຳບັດເນາະ. ອັນນີ້ກໍມີບັດປອດລົດ ແລ້ວກໍບັດຜ່ານແດນຄົນລາວເນາະທຸກຄົນ ຈະໄປຈ້ຳຢູ່ຝັ່ງລາວ. ຄ່າທຳນຽມເສຍພາສີອອກຈາກດ່ານລາວ ເປັນປະເພດລົດເກັງທຸກຄົນ ກໍລາຄາ 50,000 ກີບເນາະທຸກຄົນ. ຄັນຕົກເປັນໄທນີ້ກໍຊິປະມານ 200 ບາດ. ຄັນເວົ້າແລ້ວກໍສະເພາະລົດລາວ ລົດເກັງເນາະທຸກຄົນເນາະ, ໄທນີ້ບໍ່ຮູ້ຄືກັນ. ແລະກະຄ່າບໍລິການຈ້ຳປຶກຜ່ານແດນຄົນລາວທຸກຄົນ ກະຫົວໜຶ່ງກະ 10,000 ກີບທຸກຄົນ, ແລ້ວກະຄ່ານັກທ່ອງທ່ຽວ 10,000 ກີບ ພໍດີເປັນ 20,000 ກີບ, ເປັນເງິນໄທນີ້ກະປະມານ 40 ບາດເນາະທຸກຄົນ. ແລະຕອນນີ້ເນາະທຸກຄົນ ເຮົາກະໄດ້ຢູ່ໃນສະພານມິດຕະພາບໄທລາວແຫ່ງທີ 2 ເນາະທຸກຄົນ. ຕອນນີ້ເຮົາຂ້າມເປັນເວລາຢູ່ 5 ໂມງແລງເນາະທຸກຄົນ. ວິວກໍກຳລັງງາມເນາະ ການເດີນທາງເນາະທຸກຄົນ. ກໍຈະມີລົດບັນທຸກຂົນສົ່ງສິນຄ້າແລ່ນໄປແລ່ນມາເນາະທຸກຄົນ ລະຫວ່າງສອງຝັ່ງໂຂງ. ສຳລັບເຮົາເອົາລົດຂ້າມມາເອງກໍສະດວກສະບາຍແນວໜຶ່ງ, ເຮົາຢາກໄປໃສເຮົາກໍໄປໂດຍລົດເຮົາເອງ ຫຼັງຈາກທີ່ວ່າເຮົາຂ້າມຂົວມາແລ້ວເນາະທຸກຄົນ. ໄດ້ມາສັງເກດເຫັນເນາະທຸກຄົນ ທຸງຊາດໄທເນາະທຸກຄົນ ເພິ່ນລົດລົງມາເຄິ່ງເສົາເນາະ. ສຳລັບຜູ້ໃດຮູ້ເນາະ ຄອມເມັນບອກເນາະທຸກຄົນເນາະ, ອັນນີ້ບໍ່ຮູ້ອີ່ຫຼີເນາະທຸກຄົນ ຂໍຖາມແດ່. ຫຼັງຈາກເຮົາຂ້າມມາຮອດດ່ານໄທເນາະທຸກຄົນເນາະ, ອັນນີ້ກໍເປັນລົດໂດຍສານລະຫວ່າງປະເທດ ແລະເພິ່ນກໍໄດ້ກວດສອບຄວາມປອດໄພ ຫຼືວ່ານຳສິ່ງຜິດກົດໝາຍຂ້າມມາບໍ່ທຸກຄົນ. ເພິ່ນກວດເທິງລົດນ້ອຍ ເທິງລົດໃຫຍ່ ເທິງລົດເຮົາເນາະທຸກຄົນ. ຫຼັງຈາກນັ້ນເຮົາກໍຮອດທາງຕົງເຂົ້າໄປທາງມຸກດາຫານເນາະທຸກຄົນ. ມາສັງເກດເບິ່ງຫົນທາງບ້ານເພິ່ນເນາະທຸກຄົນເນາະ ກໍສະດວກສະບາຍ ຄົນລະເລນເນາະທຸກຄົນ, ຂັບຂີ່ກໍສະດວກສະບາຍ. ສຳລັບບ່າວໄຊຍາຄິດວ່າ ລະຫວ່າງແລ່ນລົດຢູ່ລາວກັບລົດຢູ່ໄທ ບ່າວໄຊຍາຄິດວ່າແລ່ນລົດຢູ່ໄທນະສະບາຍກວ່າເດ້ທຸກຄົນ, ເພາະວ່າແລ່ນລົດມັນແລ່ນຄົນລະເລນນະທຸກຄົນ. ສຳລັບບ່າວໄຊຍານີ້ກໍຂ້າມມາເມືອງມຸກດາຫານເປັນປະຈຳເນາະທຸກຄົນເນາະ, ບໍ່ວ່າຈະຂ້າມມາຫາໝໍ ມາຊື້ເຄື່ອງຊື້ຂອງໄປຂາຍເນາະທຸກຄົນ, ກໍໄດ້ຮູ້ເບິດແຫຼະເນາະ ເສັ້ນທາງເມືອງມຸກດາຫານເນາະ, ຊອຍນັ້ນອອກຊອຍນີ້ເນາະທຸກຄົນເນາະ, ກໍຖືວ່າຮູ້ຈັກໃນເຕີບໜຶ່ງ ສາມາດວ່າເວົ້າໄດ້ວ່າບໍ່ຫຼົງເນາະ ມາ ຄັນຂ້າມມາເມືອງມຸກດາຫານ. ອັນທາງຂ້າງໜ້ານີ້ກໍຊິເປັນເສັ້ນທາງຮ່ອມຂ້າງສາລາກາງເນາະທຸກຄົນເນາະ. ທາງຂ້າງໜ້ານີ້ກະຊິເປັນ ຊ້າຍມືກະຊິເປັນຕະຫຼາດລາຕີເນາະ ຕະຫຼາດກາງຄືນ. ຕໍ່ໄປຫັ້ນກະຊິເປັນສີ່ແຍກໄຟແດງເນາະທຸກຄົນເນາະ. ລົດນີ້ຕິດຫຼາຍເນາະທຸກຄົນເນາະ ຍາມມື້ແລງນີ້ ເພາະວ່າເຂດນີ້ເປັນເຂດຊຸມຊົນ ແລ້ວກະເປັນເຂດໂຮງບານເນາະ. ເພາະວ່າຍາມມື້ແລງມີຍາດພີ່ນ້ອງເຂົາເຈົ້າມາເຝົ້າຄົນໃນໂຮງບານ ຫາບ່ອນຈອດລົດກໍຈົນບໍ່ມີ ວຽນສາມລ້ອຈັ່ງໄດ້ຈອດລົດເນາະທຸກຄົນ ຈັ່ງໄດ້ຍ່າງເຂົ້າມາໃນໂຮງພະຍາບານເນາະ. ນີ້ກໍຊິເປັນຊັ້ນໜຶ່ງເນາະທຸກຄົນ ຊັ້ນໜຶ່ງບ່ອນວ່າຍາມກາງເວັນ ຍາມມື້ເຊົ້າ ແລ້ວກໍເພິ່ນກໍຈະມາຫາໝໍຢູ່ນີ້ ທຸກຄົນນັ່ງຖ້າຄິວຢູ່ແຖວນີ້ເນາະ. ບໍ່ວ່າຈະເປັນຄົນລາວກໍມາຢູ່ນີ້ ຄົນໄທກໍມານີ້ເນາະ ສ່ວນຫຼາຍກໍແມ່ນຄົນໄທເນາະທຸກຄົນ. ຍາມກາງເວັນຈະບອກວ່າຫຼາຍແຮງເນາະທຸກຄົນເນາະ ຄົນມາໂຮງບານເນາະ. ອັນນີ້ກໍຈະເປັນຕະຫຼາດລາຕີເນາະ ບ່ອນທີ່ເຮົາຈະມາເລາະເບິ່ງ ຊື້ຂອງຢູ່ຂອງກິນຂຶ້ນມາກິນເຂົ້າເນາະທຸກຄົນ. ສຳລັບຂອງຂາຍກໍຊິມີປະເພດຂອງກິນກັບເຂົ້າ ຂະໜົມ ເຂົ້າຕົ້ມ ຂອງຫວານ ໝາກໄມ້ ລອດຕະຫຼອກລອດຕະລີເນາະທຸກຄົນ ເຕັມຢູ່. ເອົ້າ ເວົ້າຫຼາຍເນາະ ກໍຊິເຂົ້າປະເດັນເລີຍເນາະທຸກຄົນເນາະ ເພາະວ່າບາງຄົນກໍຖາມວ່າເປັນຫຍັງເນາະ ຄືມາຮັກສາຢູ່ໂຮງພະຍາບານໄທເນາະ ຄົນລາວຄືມັກຂ້າມມາຫາໝໍຢູ່ຝັ່ງໄທ. ເພາະວ່າມັນກໍມີຫຼາຍປັດໄຈ ເພາະໜຶ່ງມາກໍຄືຢູ່ຝັ່ງລາວນີ້ ອັນໄດ້ຍິນມາ ຕາມທີ່ໄດ້ຍິນມາເນາະ ເພິ່ນວ່າເຄື່ອງໄມ້ເຄື່ອງມືກໍຍັງບໍ່ຄົບຫັ້ນນະ ເພາະວ່າຄົນເປັນໜັກໆ ຫຼືວ່າອາການໜັກ ມັກຈະຂ້າມມາຮັກສາຢູ່ຝັ່ງໄທເນາະທຸກຄົນ. ຄືວ່າໄຊຍາເອງກໍຖ້າຄົນໃນຄອບຄົວເປັນ ກໍຖືວ່າມັກຈະຂ້າມມາຮັກສາຢູ່ຝັ່ງໄທໂລດເນາະ ບໍ່ວ່າຈະໄປຄລີນິກບໍ ຫຼືວ່າໂຮງບານເອກະຊົນເນາະ ຈົນເຖິງໂຮງບານລັດ. ໂຮງບານລັດຢູ່ຝັ່ງໄທ ແຕ່ວ່າເພິ່ນຍັງບໍລິການດີເນາະທຸກຄົນເນາະ ເວົ້າມ່ວນ ຄືວ່າບໍ່ຮ້າຍນະ. ຖ້າເປັນຝັ່ງລາວ ແບບໜຶ່ງນີ້ຖາມເພິ່ນນີ້ ເພິ່ນກໍຢາກຮ້າຍນະ ຖາມເພິ່ນແບບເວົ້າບໍ່ເຂົ້າໃຈກັນໜຶ່ງ ເພິ່ນກໍຫງຸດຫງິດ ເພິ່ນກໍຢາກຮ້າຍໃສ່ໂລດ. ຖ້າມາຝັ່ງໄທນີ້ ຄືວ່າ ພິ່ນກໍບໍລິການດີ ເພິ່ນກໍເວົ້າມ່ວນຫັ້ນນະ ເຮົາກໍມັກຄວາມສະບາຍໃຈສ່ວນຫຼາຍຫັ້ນນະ. ຜູ້ໃດມີເງິນມີຄຳແດ່ກໍຖືວ່າເຂົາເຈົ້າກໍຂ້າມມາຢູ່ພີ້ແຫຼະ ຖ້າຜູ້ໃດບໍ່ມີເງິນແດ່ກໍຢູ່ຝັ່ງລາວ ຖ້າບໍ່ເປັນໜັກແດ່ນະ ຄືຂ້ອຍນີ້ກໍມັກຈະຂ້າມມາຝັ່ງໄທເລີຍເນາະທຸກຄົນເນາະ ບໍ່ວ່າຈະເປັນຫຍັງກໍສ່ວນຫຼາຍຫັ້ນນະ. ການບໍລິການຂອງເພິ່ນນີ້ກໍນັບແຕ່ແມ່ບ້ານນະທຸກຄົນເນາະ ຖ້າເພິ່ນເຂົ້າມາກວດອັນຂີ້ຫຍອກຂີ້ເຫຍື້ອນີ້ ເພິ່ນກໍບໍ່ແມ່ນວ່າເພິ່ນຊິຮ້າຍຈອກໆແຈກໆເນາະ ພີ່ນ້ອງເນາະ. ຫຼາຍຄົນກໍຄືຊິຮູ້ດີເນາະ ຢູ່ຝັ່ງລາວເປັນແນວໃດເນາະທຸກຄົນ. ຫ້ອງນ້ຳຫ້ອງໃນນີ້ກໍສະອາດເນາະທຸກຄົນເນາະ ເຖິງຊິເປັນໂຮງບານລັດກໍຊ່າງເນາະທຸກຄົນເນາະ. ຖ້າຢູ່ລາວນີ້ເປັນໂຮງບານເອກະຊົນນີ້ກໍຊິສະອາດແດ່ເນາະ ໄຄແດ່ຂຶ້ນນະທຸກຄົນ. ຢູ່ຝັ່ງໄທນີ້ເປັນໂຮງບານລັດຢູ່ ແຕ່ວ່າກໍຍັງສະອາດກວ່າຢູ່ຝັ່ງລາວນະທຸກຄົນ. ເຂົ້າຫ້ອງນ້ຳໃນກໍບໍ່ມີກິ່ນເໝັນ. ຖ້າເປັນຝັ່ງລາວນີ້ກໍບໍ່ແມ່ນເນາະ ໃສ່ປະເທດຕົວເອງເນາະທຸກຄົນເນາະ. ມີຫຼາກຫຼາຍຢ່າງເນາະທຸກຄົນເນາະ ທີ່ວ່າແຕກຕ່າງກັນເນາະ ທີ່ວ່າດຶງດູດຄົນລາວທີ່ວ່າມາເຂົ້າໂຮງບານຢູ່ຝັ່ງໄທເນາະທຸກຄົນເນາະ. ບໍ່ວ່າໃຜເນາະທຸກຄົນເນາະ ໄດ້ວ່າເຂົ້າໄປໃຊ້ບໍລິການແລ້ວກໍຢາກໄດ້ຄວາມໄວ້ເນື້ອເຊື່ອໃຈ ແລ້ວກໍຄືວ່າໄດ້ການຮັກສາທີ່ດີນະທຸກຄົນ ການບໍລິການທີ່ດີນະ. ເຖິງຊິເສຍເງິນຫຼາຍສ່ຳໃດກໍຊ່າງນະທຸກຄົນ ຖ້າມັນດີ ຖືວ່າການບໍລິການດີຫັ້ນນະ. ຕອນນີ້ກໍເປັນເວລາ 7 ໂມງແລ້ວນະທຸກຄົນເນາະ ຫຼັງຈາກເຮົາມາແຕ່ເລາະ ເຮົາກໍຈະຂຶ້ນໄປຢູ່ຊັ້ນ 4 ເນາະທຸກຄົນເນາະ ຂອງຕຶກ. ອັນນີ້ຈະເປັນຕຶກເກົ່າ ຕຶກໃໝ່ຈະເປັນຕຶກສຸກເສີນເນາະທຸກຄົນເນາະ. ເຮົາກໍຈະໃຊ້ເປັນບັນໄດເນາະ ຍ່າງຂຶ້ນໄປທາງເທິງ. ຍ່າງຂຶ້ນໄປນີ້ກໍເມື່ອຍເຕີບໜຶ່ງເນາະທຸກຄົນເນາະ ເຫື່ອຫອບໄປຫຼາຍເຕີບ. ເວລາເຮົາຂີ່ກາຍໂຮງບານເນາະທຸກຄົນເນາະ ຂີ່ລົດກາຍໂຮງບານ ແນມຂຶ້ນໄປທາງເທິງເນາະທຸກຄົນ ເຫັນແຕ່ໄຟຮຸ່ງ ຄືຊິບໍ່ມີອັນຜູ້ປ່ວຍຫຼາຍເນາະທຸກຄົນ. ບັດຂຶ້ນມາເບິ່ງທາງເທິງແລ້ວເນາະທຸກຄົນ ໂອ້ຍ ເປັນຕາອີ່ໂຕນຫຼາຍ ຫ້ອຍສາຍມາລຸງຕຸງນັງເນາະທຸກຄົນ ຢູ່ໃນໂຮງບານຫັ້ນນະ. ອັນນີ້ເຮົາກໍຈະບໍ່ໄດ້ຖ່າຍຫຼາຍເນາະທຸກຄົນ ເພາະວ່າມັນເປັນສິດສ່ວນບຸກຄົນນະທຸກຄົນ. ເຮົາກໍຖ່າຍແຕ່ບາງສ່ວນນະທຸກຄົນນະ. ເຫັນແບບວ່າໂຕເດັກນ້ອຍນະ ເດັກນ້ອຍໆ ຫາກເກີດ ແບບມີສາຍຮັດມາລຸງຕຸງນັງນຳດັງນຳໜ້າອອກໜ້າເອິກເນາະທຸກຄົນ. ໂອ້ ຕາໜ່າຍນະ ຕາອີ່ໂຕນນະທຸກຄົນ. ອັນນີ້ກໍເປັນເວລາທ່ຽງຄືນແລ້ວເນາະທຸກຄົນ ພະຍາບານເພິ່ນກໍຍັງລຸກມາໃສ່ເລືອດໃຫ້ເດັກນ້ອຍທຸກຄົນເນາະ. ຈັກເພິ່ນເປັນຫຍັງແລ້ວກໍບໍ່ຮູ້ເນາະ. ອັນນີ້ກໍເປັນວິວເນາະ ວິວຍາມມື້ແລງເນາະທຸກຄົນເນາະ ວິວຍາມມື້ແລງຂອງເມືອງມຸກດາຫານ. ທີ່ເຮົາຢູ່ນີ້ກໍຢູ່ເປັນຊັ້ນ 4 ເນາະທຸກຄົນ ແນວລົງໄປ ອັນນັ້ນກໍຈະແມ່ນບໍລິເວນຕະຫຼາດລາຕີ ເຂົາເຈົ້າຂາຍເຄື່ອງຂາຍຂອງເນາະທຸກຄົນ. ແນມໄປຝັ່ງພຸ້ນກໍຈະເປັນຝັ່ງ ສປປ ລາວ ເນາະທຸກຄົນເນາະ ເປັນສະຫວັນນະເຂດເນາະທຸກຄົນ. ກໍຈະເປັນຕະຫຼາດກາງຄືນຄືກັນເນາະທຸກຄົນເນາະ ທີ່ວ່າເຫັນຮຸ່ງໆກັນຢູ່ກໍໄດ້. ອັນນີ້ກໍຈະເປັນຕຶກໃໝ່ ຕຶກສຸກເສີນເນາະທຸກຄົນເນາະ. ຄົນມຸກດາຫານກໍຄືຊິຮູ້ເນາະທຸກຄົນ. ແລ້ວເຮົາກໍຈະມາສະຫຼຸບເນາະທຸກຄົນເນາະ ສະຫຼຸບໃນການນອນໂຮງບານວ່າຄືນໜຶ່ງໃຊ້ເງິນເທົ່າໃດເນາະທຸກຄົນເນາະ. ດຽວຈະມາສະຫຼຸບ ສຳລັບທີ່ເຮົານອນໂຮງບານນີ້ກໍ ເພິ່ນກໍຈະໄລ່ເປັນຄົນຕ່າງຊາດ ເປັນຄົນຕ່າງຊາດມາຮັກສາຢູ່ໄທເນາະ ບໍ່ຄືຄົນໄທເນາະທຸກຄົນ ຮັກສາທຸກໂລກ 30 ບາດ. ເຮົາເປັນຄົນລາວ ເຮົາມາຮັກສາຢູ່ຝັ່ງໄທ ເຮົາກໍຈະເສຍຄ່າເພີ່ມເຕີມ ເສຍຄ່າໂນ່ນນີ້ນັ້ນ ກໍຈະເສຍຫຼາຍກວ່າຄົນໄທຫຼາຍແດ່ເນາະ. ນີ້ກໍຄືບິນເນາະທຸກຄົນ ຄ່າອາຫານ ຄ່າຕຽງນອນ ຄ່າຢາ ຄ່າພະຍາບານ ຄ່າຕ່າງໆເນາະທຸກຄົນ ກໍລວມຢູ່ນີ້ທຸກຄົນ. ສຳລັບຄືນໜຶ່ງເນາະ ກໍຊິເບິດຢູ່ 3,700 ກວ່າບາດເນາະ. ມາຮອດນີ້ ຄລິບນີ້ກໍຂໍຈົບລົງພຽງເທົ່ານີ້ທຸກຄົນເນາະ. ຄລິບໜ້າກໍຈະມາສະຫຼຸບວ່າເຮົານອນໂຮງບານຈັກຄືນ ແລະ ຈະເສຍເງິນເທົ່າໃດທຸກຄົນ ຈາກທີ່ວ່າ 3,700 ກວ່າບາດເນາະ ວ່າເຮົາຈະເສຍເພີ່ມເປັນເທົ່າໃດເນາະ ຖ້າເຮົານອນຫຼາຍຄືນກວ່ານີ້ເນາະ. ຝາກທຸກຄົນກົດໄລ ກົດຕິດຕາມ ຄອມເມັນເປັນກຳລັງໃຈເຮັດຄລິບຕໍ່ໆໄປນີ້ເດີທຸກຄົນເດີ. ບ່າວໄຊຍາຂ້າມມາໄທແຕ່ລະເທື່ອກໍຈະເຮັດຄລິບໃຫ້ທຸກຄົນເບິ່ງແບບນີ້ເນາະທຸກຄົນ.